ຫັນນ້ຳຫວານຢາກກິນນ້ຳຫວານ ເຫັນຂະໜົມຢາກກິນຂະໜົມ ບໍ່ຊື້ໃຫ້ ໄຫ້ ໄຫ້ເລີຍເນາະນາງເນາະ. ນີ້ ນີ້ ກິນເສົາເຮືອນນີ້ເດີ. ໂອ້ ບໍ່ຢູ່ຊ້ຳ. ອ້າວ ເປີດຄລິບອີກບາດນີ້ພີ່ນ້ອງ ກະມາພົບມາພໍ້ກັບເຮົາຄືເກົ່າພີ່ນ້ອງ ຢູ່ບ້ານນ້ອງຕົ້ນກ້າພີ່ນ້ອງ. ມື້ນີ້ກະຊິມາຢ້ຽມຢາມ ມາຖາມຂ່າວເລື່ອງພໍ່ຕູ້ເນາະ ທີ່ເພິ່ນກິນຢາ ເປັນຈັ່ງໃດອາການລາວ ກະຊິອັບເດດໃຫ້ທາງພໍ່ລຸງເພິ່ນເບິ່ງເນາະ ທາງພໍ່ພິລົມເນາະ ທີ່ຢູ່ເມືອງໄທ ເພິ່ນກະເປັນຄົນໄທເນາະ ທີ່ເພິ່ນແນະນຳຮາກຢາເພິ່ນນີ້ແຫຼະ ແລ້ວກະໃຫ້ບ່າວບຸນຄົງເປັນມືຜູ້ຊ່ອຍເນາະ ເອົາຮາກຢາໃຫ້ເພິ່ນນີ້ເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ກະມາກັບນ້ອງໄຊ ແລະກະບໍ່ມີໃຜເອົານ້ອງນຸດດາ ແມ່ເພິ່ນກະເຮັດກິນ ເຮັດຢູ່ເຮັດກິນເນາະ ຕອນແລງໆ. ເອົາ ສະບາຍດີເດີ ຍາມແລງໆ ພີ່ນ້ອງເອີຍ. ໂອ້ ມາອີກບາດນີ້ກະ ໂອ້ ສະອາດສະອ້າງບ້ານເພິ່ນເນາະ. ພຸ້ນ ໂອ້ ຄັກໆໆ ສະບາຍດີເດີຕົ້ນກ້າ. ສະບາຍດີ. ໂດຍ ຫາກະມາແຕ່ໂຮງຮຽນບໍ່? ໂດຍ ໂດຍ ຫາກະມາແຕ່ໂຮງຮຽນ. ບໍ່ມີໃຜຢູ່ເຮືອນ? ບໍ່ມີໃຜ. ໂດຍ ອັນນັ້ນພໍ່ຕູ້ເດ້? ພໍ່ຕູ້ໄປສວນແລ້ວ. ໂດຍ ແມ່ຕູ້ເດ້ຊະ? ແມ່ຕູ້ກໍຄືກັນ ໄປສວນ. ໂດຍ ແລະອາການພໍ່ຕູ້ໄຄແດ່ລະບໍ່? ກໍໄຄໆ ໜ້ອຍໜຶ່ງ. ໂດຍ ລາວກິນຢູ່ບໍ່ ຢາໂຕເຮົາອັນນະ? ກິນ. ໃຫ້ຫັ້ນນະ? ໂດຍ ກິນ. ໂດຍ ບໍ່ໄດ້ອອກງິ້ວ. ໂດຍ ຮະ ແນວໃດກໍ? ບໍ່ໄດ້ອອກ. ບໍ່ ແບບວ່າມັນມຸ່ນເດ້ ມັນບໍ່ໄດ້ອອກເປັນນັ້ນ. ແມ່ນ ມັນອອກເປັນພຸ່ນເລີຍ ຕາມຍ່ຽວເຮົາເລີຍ. ໂດຍ ເນາະ ໝົດແລ້ວ ລາວກິນຍັງບໍ່? ບໍ່ໄດ້ຖາມເພິ່ນ. ໂດຍ ເຮົາກໍມາມື້ນີ້ກໍບໍ່ໄດ້ພົບເພິ່ນ ເພາະວ່າເພິ່ນກໍໄປສວນ. ກົນແລ້ວມັນ? ຍັງ ຍັງບໍ່ກົນ. ໂດຍ ເປັນໃດ ຢູ່ດີມີແຮງບໍ່? ຢູ່ດີມີແຮງ. ຄິດວ່າກົນແລ້ວມັນຍັງເນາະ. ໂດຍ ໂດຍ ພຸ້ນ ມາກັບນ້ອງໄຊກັບນຸດດາ. ໂດຍ ພຸ້ນ ສະບາຍດີເດີ ສະບາຍດີ. ເອົາ ສະບາຍດີປ້າລຸງລູກ. ເອົາໄວ້ ນຸດດາ ເອົາ ສະບາຍດີປ້າລຸງລູກ. ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນ ໄວ້ ສະບາຍດີປ້າລຸງລູກ. ບໍ່ເນາະ. ຖ້າເບິ່ງວັນເສົາໜ້າເນາະ ຄັນວ່າມີເວລາໄປຫາກິນເນາະ ເພາະວ່າຕອນນີ້ເຮົາກະບໍ່ມີເວລາແດ່. ໂດຍ ຢາກມາພາອັນນ່າ ນ້ອງຕົ້ນກ້າເພິ່ນໄປຫາກິນ ຫາຢູ່ຫາກິນນຳກັນ ແຕ່ວ່າບໍ່ມີເວລາແດ່ ກໍເລີຍ ໜຶ່ງມາເພິ່ນກະໄປໂຮງຮຽນແດ່. ເບິ່ງກ່ອນ ເພາະວ່າວັນເສົາກະເບິ່ງວ່າຊິໄປຕະຫຼາດ. ໂດຍ ໄປຫຍັງຕະຫຼາດ? ຮະ ໄປຊື້ໄກ່. ໂດຍ ເຮັດຫຍັງໄກ່? ລ້ຽງ. ບໍ່? ໂດຍ ໂດຍ ຈັກໂຕ? ເອົ້າ ກໍຍັງບໍ່ໄດ້ຊື້. ວ່າຊິຊື້ຈັກໂຕວະ? ເອົ້າ ກໍບໍ່ຈັກນຳທາງແມ່ໃຫຍ່ເພິ່ນ. ໂດຍ ເພິ່ນວ່າຊິຝາກເງິນບໍ່? ໂດຍ ໂດຍ ໃຫ້ໄປຊື້ກັບໃຜ? ທາງໄອ້ຫຼັງ. ນຸດດາ ອ້າວ ສະບາຍດີປ້າລຸງກ່ອນລູກ. ໄວ ນຸດດາຄັ້ງແລກແລ້ວມາບ້ານຕົ້ນກ້ານີ້ເນາະນາງ. ງາມບໍ່? ງາມບໍ່ເຮືອນຕົ້ນກ້າ? ງາມບໍ່? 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 ເຮືອນບ່າວຕົ້ນກ້າງາມບໍ່? ຊິແຕ່ໝາກແຕງຫັ້ນບໍ່ກິນ ບໍ່ແຊບນະ. ພໍ່ຕູ້ຕົ້ນກ້າເນາະ. ຮ້ອນໆ ໂດຍ ຕອນຄ່ຳພຸ້ນ. ໂດຍ ເຮັດຫຍັງຢູ່ສວນ? ກະ ກົນມັນບໍ່? ບໍ່ແມ່ນ ຕັດລຳມັນ. ຕັດແລ້ວກະ ຍັງຄົນຊື່ໆ. ເຂົາກຳລັງຄົນ ເຂົາຄົນ ເຂົາກຳລັງຄົນ. ໂດຍ ກິນເຂົ້າແລ້ວເຈົ້າ? ຍັງບໍ່ໄດ້ກິນ ຫາກະເມືອແຕ່ໂຮງຮຽນລະກິນ. ໂດຍ ກິນໝ່ຽງ. ກິນໝ່ຽງຫຍັງ? ໝ່ຽງມັນ. ໃຊ່ເບິ່ງ ເບິ່ງ ໝົດແລ້ວ ໝົດແລ້ວ. ໂດຍ ພຸ້ນ ທາງປະຕູເຮັດເມື່ອເຫັນກິນ ບໍ່? ອໍ ເຮົາກໍບໍ່ໄດ້ມາອັບເດດ ມາຫຼິ້ນເລີຍຢູ່ບ້ານຕົ້ນກ້າເນາະ ເພາະວ່າບໍ່ມີເວລາແດ່ ເຮົາກະວຽກຫຼາຍຊ່ວງນີ້ຕົ້ນກ້າ. ໂດຍ. ເຮົາກະ ອັນນ່າ ຊິປູກມັນ. ພຸ້ນ ນີ້ລະ ສະບາຍດີເຮັດ. ໂດຍ ເອົາ ສະບາຍດີປ້າລຸງລູກ ສະບາຍດີເດີ. ເອົາ ຍົກມື ຍົກມື. ຍົກມືແລ້ວ. ໂອ້ ຍົກມື ຍົກມືຜູ້ດຽວແລ້ວບາດນີ້. ຢ້ານແຕ່ເອື້ອຍໄປ. ນາດາ ເບິ່ງນີ້ ນາງ ນາງ ມ່ວນບໍ່? ມາບ້ານຕົ້ນກ້າມ່ວນບໍ່? ໂດຍ. ມ່ວນບໍ່? ມ່ວນບໍ່? ໄປໃສ? ໃສ? ໂອ້ ເຫັນຕົ້ນກ້າເອົາອອກ ເອົານ້ຳ ເອົານ້ຳເອົາໃນ ແລ້ວກະສີເບິ່ງ. ຢາກກິນນ້ຳບໍ່ລູກ? ໂອ້ ຍັງບໍ່ໄດ້ຕັກ. ກິນນ້ຳບໍ່? ກິນນ້ຳບໍ່ລູກ? ນຸດດາມາບ້ານຕົ້ນກ້າຄັ້ງແລກເນາະ ນຸດດາ. ມ່ວນບໍ່ລູກ? ມ່ວນບໍ່? ຈັບ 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 ຈັບ. ບໍ່ປ້ອນໃຫ້ເດ້. ກິນ ກິນແມ່ ກິນແມ່ ຄັນຈະກິນນ້ຳ. ກິນ ກິນແຫຼະ. ກິນນາງ ກິນ. ໂອ້ ຄັກເພິ່ນຢູ່. ໂອ້ ເຮັດໃສ່ຕີນໂລດ. ເອົາ ເຮັດດີເດ້. ດາ ຕຳແຈ່ວ ກລິ້ງ. ກິນແຫຼະ. ບໍ່ຢາກໃຫ້ເອື້ອຍປ້ອນ. ກິນເອງເດີ. ອີ່ມແລ້ວບໍ່? ກິນອີກ ຄັນຊິກິນ ກິນອີກ. ແລ້ວ ພໍແລ້ວ ພໍແລ້ວ. ບໍ່ພົບແລ້ວ ອັນນ່າ ປະຕູເພິ່ນ ແລງພຸ້ນແຫຼະເພິ່ນມາ. ຕອນແລງໃກ້ຊິ 6 ໂມງພຸ້ນ. ບໍ່? ໂດຍ ມື້ວານນີ້ລາວໄປໃສ? ມື້ວານນີ້ ມື້ວານນີ້ກໍໄປແຫຼະ. ບໍ່? ແປວ່າລາວກໍໄຄໆແດ່ລະເນາະ. ໄຄແດ່. ໂດຍ. ມື້ວານນີ້ເຫັນທາງໄອ້ຫຼັງ ໄອ້ຫຼັງພາທາງລຸງນີ້ແຫຼະ. ໂດຍ. ບໍ່ໄດ້ໄປ. ໄປໃສກໍ? ໄປໃສ? ພາໄປຫຼິ້ນຢູ່ນີ້ແຫຼະ. ໂດຍ. ລຸງໃສ? ຮະ? ລຸງໃສ? ພໍ່ເຈົ້ານີ້. ໄອ້ຫຼັງເພິ່ນກໍມາມື້ວານນີ້ເນາະ. ໂດຍ. ເພິ່ນໂທຫາເຮົາຢູ່ ແຕ່ວ່າເຮົາບໍ່ໄດ້ຢູ່ເຮືອນ. ເອົ້າ ຫັ້ນ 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 ເອີຍ ວ່າແລ້ວຢ່າກິນນ້ຳຫຼາຍ. ເຮັດ ປຽງ ນີ້ໝົດ. ເພິ່ນກະແລ້ວເຮືອນ ແລ້ວເຮືອນຢູ່ພຸ້ນ ເຮັດເຮືອນຢູ່ພຸ້ນແລ້ວກະ ວ່າຊິເຮັດອັນນັ້ນ ມຸງຫຼັງຄາຮ້ານເຮົາອີກ ໃຫ້ເພິ່ນຊ່ອຍມຸງຫຼັງຄານີ້ແຫຼະ. ເປັນແລ້ວເນາະ ຂັບລົດດຽວນີ້ເນາະ. ເປັນແລ້ວ. ມື້ວານນີ້ກໍໄປຂັບລົດ. ລອງເບິ່ງຂັບລົດເຮົານີ້ ໂອ້ຍ ບໍ່ກ້າໃຫ້ລອງແຫຼະ ຈັ່ງໃດເນາະ. ເປັນຫຍັງ ລາວເປັນຫຍັງ? ຢອກຊື່ ຊິກ້າລອງຢູ່ບໍ່ລົດນີ້? ບໍ່ກ້າແຫຼະ. ກ້າບໍ່ ເປັນ ເປັນຫຍັງບໍ່ກ້າເນາະ? ບາງລົດກ້າ ບາງລົດກໍບໍ່ກ້າ ຢ່າງລົດໄອ້ຫຼັງມັນເຄີຍແລ້ວ. ໂດຍ ຄືກັນໝົດ ລົດຈັກ ຄືກັນໝົດ ຄືກັນໝົດ ແຕ່ລົດແບບນີ້ງ່າຍກວ່າ. ອ້າວ ກັນໝົດ ລົດແບບນັ້ນຄໍມັນແຄບ ເນາະ ນາດາເນາະ. ລົດແບບນີ້ຄໍບໍ່ໄດ້ແຄບປານໃດ. ອ້າວ ກໍພໍແຂງແລ້ວຄັກ. ມັນແຂງອີ່ຫຼີເດ້. ວ່າມັນແຂງ. ບໍ່ ບາງລົດກໍແຂງອີ່ຫຼີ ບາງລົດກໍບໍ່ໄດ້ແຂງ ເພາະວ່າ ເບິ່ງ ໃສ່ເສື້ອໂຕນີ້ກໍລຳບາກຕົວເອງ ເບິ່ງເຫື່ອອອກຊະໂລດ. ບໍ່ ເອີຍ ບໍ່ ອົບມັນຫຍັງ ເສື້ອຢາງ ເອີຍ ລັດເລີຍປະ. ໃສ່ກັນຝົນ ເສື້ອກັນຝົນອີກ ເປັນຫຍັງຄືຢາກໃສ່ເສື້ອກັນຝົນ? ຝົນບໍ່ໄດ້ຕົກກໍວ່າຊິໃສ່ອີກ. ຝົນມັນຕົກເດ້ ຈິງໄໝ? ບໍ່ ເຮົາໃສ່ເພື່ອ ເພາະວ່າຟ້າມັນຄຶ້ມແລ້ວເດ້. ໂອ້ ເຫັນຕົ້ນກາ ໂອ້ ໜັກແລ້ວໃສ່ເດນີ້ ຄັນວ່າເຮັດວຽກນີ້ຕາຍໂລດ. ເອີ ລົມບໍ່ພັດເດ້. ຮະ? ລົມພັດບໍ່ເຂົ້າ ອ້າວ ເສື້ອນີ້ ບໍ່ຕົກບໍ່ປຽກ. ເອົາໃສ່ໄວ້ກັນໜາວເດ້ ດຽວນີ້ມັນໜາວເດ້. ໂອ້ຍ ຮ້ອນອັນນີ້ ກໍໜາວອີກ. ບໍ່ຈັກຕອນບ່າຍໆນະ ຍັງໃສ່. ບໍ່ ເຮົາໃສ່ນີ້ໃຫ້ມັນຮ້ອນ ແລ້ວຊິໄປລົງນ້ຳເຊ ບໍ່ແມ່ນອີ່ຫຍັງດອກພີ່ນ້ອງເອີຍ. ໂອ້ຍ ຊິໄປອາບນ້ຳເຊຕອນແລງນີ້ນະ ຢ້ານມັນອາບບໍ່ໄຫວນະ ເຮົາກໍເລີຍອົບຜິວ. ອົບຜິວບໍ່ຈັກ. ອ້າວ ກໍອົບຜິວຫັ້ນແຫຼະ ຢາກໄດ້ມັນຂາວເນາະ. ແມ່ ເຈົ້າກໍຊິອົບບໍ່ຕຸນກາ ແບບນີ້? ອົບນຳບໍ່? ຢ່າເລີຍ ນ້ຳຂາດໂລດ. ບໍ່ ເຈົ້າມັນຂາວແລ້ວ ເຮົານີ້ດຳອີ່ຫຼີ ນ້ອງເອີຍ. ເບິ່ງນີ້ ຮັບຕົວເອງບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າໃກ້ຊິນ້ອງອາຍລູກປາແລ້ວເດ້ ເຮົາກໍຕ້ອງອົບເນາະ. 100 ປີສີ່ຊາດເທື່ອໜຶ່ງຈຶ່ງອົບເນາະ ເພາະວ່າຫຍັງ ເພາະວ່າມັນຂີ້ຄ້ານເນາະ. ເອົາ ເທີນດາ ສະບາຍດີປ້າລຸງກ່ອນລູກ. ກໍບໍ່ມີ ໄປ ເອົາ ໄປດີກ່ອນ. ອັນນີ້ກໍອົບແບບທຳມະຊາດເລີຍເນາະ. ຂ້ອຍຢາກພັດນ້ອງນຸດດານີ້ ຂ້ອຍບໍ່ຮ້ອນ. ເຮີ້ຍ ບໍ່ຮ້ອນ ຮ້ອນເຢັນ. ເອີ ບໍ່ຮ້ອນເພິ່ນ. ອ້າວ ນຸດດາຫຼິ້ນຈອກແລ້ວບາດນີ້. ເປາະບັງຂະໜົມ ເປາະບັງຂະໜົມ. ໄປຊ້ອນຕອນແລງໄປ ຈົນກ້າໄປນຳບໍ່ ໄປຊ້ອນຕອນແລງ? ບໍ່ ບໍ່ໄດ້ໄປ. ມື້ອື່ນເຂົາໄປຮຽນຕໍ່ ເບິ່ງກ່ອນ. ເອົ້າ ໄປຮຽນຕໍ່ກໍສ່ຳໄປຮຽນຫັ້ນແຫຼະ. ເອົ້າ ເຮົາໄປຫາກິນນີ້ແຕ່ 6 ໂມງ ເຫັນກັບມາແລ້ວກໍ 8 ໂມງ ກະສ່ຳເຈົ້າຊິນອນແລ້ວກັບນັ້ນ. ປົກກະຕິຂ້ອຍນອນນີ້ກະ ເວລາ ຕົ້ນກ້າ ມະເຂືອຄືນມີບໍ່? ຢູ່ບ້ານເຈົ້າມີບໍ່? ມີ. ມະເຂືອຄືນເທົ່າໃດ? ກຶ່ງງາງ ເດ້ ມະເຂືອຄືໂຕນີ້ແຫຼະ ໂຕອັນນັ້ນ ປະຕູຕ່ຳນີ້. ກຶ່ງງາງ ມີ ແຕ່ແມ່ນ ມີຢູ່. ມັນກຶ່ງກໍຄື ມັນກຶ່ງໄຮກເນາະ. ເອີ ມາແຈກເລີຍນະ ຫຼືກຶ່ງແຫ້ງອັນນັ້ນຫວາ? ກຶ່ງແຫ້ງ ມັນກຶ່ງແຫ້ງກັນເລີຍ. ກະເປັນຜູ້ບ່າວແລ້ວປີໜ້ານີ້ກໍໄດ້. ຈັກປີແລ້ວກໍ? 14 14 ໃກ້ຊິເຂົ້າ 15 ເນາະ. ປີໜ້າ 15 ບໍ່ ຫຼືວ່າປີໜ້ານີ້ແຫຼະ. ໃສ່ປີໜ້າກະ 13 ປີ. ບໍ່ແມ່ນປີໜ້າ ປີນີ້ແຫຼະ. ປີໜ້າ. ອ້າວ 13 ປີນີ້ບໍ່? ປີນີ້ເນາະ. ປີນີ້ແຫຼະ 13 ເດືອນ ປີໜ້າມາແຕ່ໃສ? ເດືອນຫຍັງ? ເດືອນຫຍັງກໍ ເດືອນ 8 ເນາະ. ປີໜ້າມາແຕ່ໃສ? ປີນີ້ແຫຼະ ປີນີ້ແຫຼະ. 13 ປີ ປີນີ້ ປີໜ້າກໍ 14 ແຫຼະ. ນຸດດາ ເອົ້າ ນຸດດາ ເອົາ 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 ຢ່າເຮັດເດີ ແຕກ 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 ແຕກຂອງນ້າບ່າວເດີ. ເອົາ ມີຫຼິ້ນອັນນີ້ ເອີ ຫຼິ້ນຕົວນັ້ນຫັ້ນ. ມັນບໍ່ແມ່ນນ້ຳ ເຈົ້າຊິກິນມັນເຮັດຫຍັງ? ຢາກກິນນ້ຳເດ້. ມາ ມາ ເອື້ອຍໃສ່ໃຫ້ມາ ເອື້ອຍໃສ່ໃຫ້ມາ. ມື້ນີ້ໄດ້ເງິນຈັກພັນໄປໂຮງຮຽນ? ໄດ້ໄປ ບໍ່ໄດ້ເອົາມາ. ບໍ່? ບໍ່ໄດ້ເອົາມາ. ມື້ວານນີ້ກໍເອົາມາຢູ່ ມື້ວານນີ້. ໂດຍ. ມື້ທີ່ວ່າ ມື້ວານນີ້ເອົາມາເງິນ ແຕ່ແບບວ່າເຂົາຂາຍຢູ່ໂຮງຮຽນບໍ່ໄດ້ມາ. ບໍ່? ມື້ທີ່ເຮົາບໍ່ໄດ້ເອົາມາ ເຂົາມາ. ໂດຍ. ເອົາມາເທົ່າໃດມື້ໜຶ່ງໄປໂຮງຮຽນບາງເທື່ອ? ມື້ໜຶ່ງກໍ 10 ພັນ 20 ພັນ. ໂດຍ. ເຈົ້າຄືບໍ່ໃຫ້ຂ້ອຍມື້ໜຶ່ງ 10 ພັນ? ເອົ້າ ນີ້ເຈົ້າບ້ານໄກໆນີ້ເນາະ. ໂອ້ຍ ຢອກຊື່ໆ 1,000 ກໍບໍ່ເປັນຫຍັງ ເພິ່ນກໍ ໂອ້ 5,000 ກໍຍັງບໍ່ໄດ້ ເຈົ້າເຫັນຂ້ອຍໄປຮຽນ ໄປຮຽນລ້າໆເລີຍພີ່ນ້ອງ ເພາະວ່າ ປີໜ້າກໍໄດ້ ມ.2 ເນາະ ຕິກາ. ໂດຍ ມ.2 ເນາະພໍ່ເນາະ. ໂດຍ. ຂ້ອຍໄປຮຽນ ຂ້ອຍບໍ່ມັກເລີຍເດ້ກິນຂະໜົມ ເພາະວ່າເຮົາໃຫຍ່ແລ້ວ. ແມ່ນບໍ່? ບໍ່ມັກ. ບໍ່ແຊບອີ່ຫຼີ. ໂອ້ຍ ເຂົາບໍ່ຂາຍອາຫານ ບໍ່ຢາກອີ່ຫຼີ. ບໍ່ ເຮົາບໍ່ມີເງິນ ເຮົາກໍເວົ້າແບບນີ້ແຫຼະ ເຈົ້າກໍຮຽນສະຫຼາດແດ່ຕິ. ເອົ້າ ຮຽນແຕ່ວ່າຢາກນະ ຂະບັງແຫຼະ. ກໍເວົ້າແລ້ວເນາະ. ເຮົາກໍບໍ່ຢາກແຫຼະ ເຮົາບໍ່ມີເງິນເດ້. ມີ ບາງເທື່ອກໍຂ້ອຍເອົາໄປໂຮງຮຽນນະ ສູງສຸດກໍມີແຕ່ 5,000 ກີບພີ່ນ້ອງ. ບາງເທື່ອກໍຊື້ເຂົ້າຈີ່ ບາງເທື່ອກໍບໍ່ໄດ້ຊື້ຫຍັງເນາະ ເພາະວ່າ ເຮົາກໍບໍ່ຄ່ອຍມັກກິນຂະໜົມປານໃດ ອີ່ຫຼີ ບໍ່ແມ່ນເຮົາຕົວະ ເຮົາໄປໂຮງຮຽນກໍບໍ່ຄ່ອຍມັກກິນປານໃດຂະໜົມ. ບ່າວເຜິ້ງເພິ່ນກໍບໍ່ໄດ້ເຂົ້າມາບໍ່? ບໍ່. ດົນແລ້ວລາວບໍ່ໄດ້ເຂົ້າ? ຕັ້ງແຕ່ລາວເມືອ. ຕອນໃດລາວເມືອ? ກະແຣມຍັງໄຄ ເຮົາມັກ. ໂດຍ. ມື້ໃດ ລືມແລ້ວ. ໂດຍ. ລືມແລ້ວ ບໍ່ໄດ້ນັບ. ຕອນຂັບລົດອາຄີ ຂັບລົດຕະລົມຕະລົມຂຶ້ນນີ້. ແມ່ນຕອນເຮົາໄປສົ່ງອັນນ່າ ຮັກຢາບໍ່? ຮັກຢາໃຫ້ປະຕູຫັ້ນບໍ່? ແມ່ນໆໆ ຕອນນັ້ນແຫຼະ. ແມ່ນບໍ່? ແມ່ນ. ໂດຍ. ສົ່ງຕອນນັ້ນແຫຼະ ໜ້າຊິປະມານຕອນບ່າຍໆ ມື້ວັນເສົາ. ໂດຍ. ຍັງ ຢູ່ໃສຫ້ອງນ້ຳເຈົ້າບໍ່ ຕຸນກະ? ອ້າວ ຢູ່ໃສ? ຢູ່ ຊິເຮັດຢູ່ໃສ? ບໍ່ ຢູ່ໃສ ເຈົ້າຢາກເຮັດ ສົມມຸດຫັ້ນນະ ຄັນວ່າມີເງິນມີຄຳ ເຈົ້າຊິເຮັດຢູ່ໃສຫ້ອງນ້ຳ? ເຮັດຢູ່ພຸ້ນ ຢູ່ທາງພຸ້ນແຫຼະ ທາງຢູ່ລຸ່ມພຸ້ນແຫຼະ ຢູ່ລຸ່ມ. ມີໝົດແລ້ວ ທໍ່ມັນຍັງມີໝົດແລ້ວ. ຮະ? ທໍ່ຫຍັງ? ມີຈັກສາຍ? ຍັງບໍ່? ຍັງບໍ່ໄດ້ມີ. ຄືດຽວວ່າເຂົາຊອຍບໍ່ແມ່ນບໍ່? ເຂົາຊອຍ. ເຂົາຊອຍນະ. ແມ່ນ. ກໍຍັງທໍ່ ຢູ່ໃສ? ໄປເບິ່ງໄປ. ຂໍທ່ານີ້ເຮົາເນາະ ນ້ອງດາເນາະ. ໄປ. ຂໍທ່ານີ້ເນາະ ນ້ອງດາເນາະ. ເຮັດບໍ່ໄຫວ ບໍ່ມີລົດ ກໍເລີຍແບບວ່າເຮັດບໍ່ໄຫວ ເອົາ ໂດຍ ບໍ່ ສົມມຸດຄັນເຈົ້າມີເງິນມີຄຳ ເຈົ້າຊິເຮັດຢູ່ໃສຫ້ອງນ້ຳ? ໂດຍ ເຮັດຢູ່ນີ້ເນາະ. ໂດຍ. ໂດຍ ທໍ່ມັນຫຍັງກໍມີໝົດແລ້ວ. ຮະ? ທໍ່ ທໍ່ ເຂົາຕໍ່ນະຫວາ? ບໍ່ແມ່ນ ທໍ່ໂຕໃຫຍ່ໆຫັ້ນເດ້. ໂຕໃດ? ເຂົາວ່າທໍ່ກໍນີ້ ທໍ່ນີ້ບໍ່? ແມ່ນໆ ໂຕນີ້ແຫຼະ. ອ້າວ ກໍໄດ້ແລ້ວເດ້ຢູ່ນີ້. ກໍໄດ້ແລ້ວຢູ່ນີ້. ນີ້ ດິນເຂົາແລ້ວເນາະ. ດິນເຂົາບໍ່ນີ້? ເອີ ແມ່ນ. ດິນເຂົາເຈົ້ານີ້? ແມ່ນ ກໍແລກຕອນນັ້ນເດ້. ອ້າວ ຊິເຈົ້າລົງເຮັດຫຍັງຊະ? ດິນເຂົາເຈົ້າຄືລົງຊະ? ອ້າວ ກໍລົງຕອນນັ້ນແຫຼະ ຫາກະແລກ. ໂດຍ ຄືດຽວມັນມີສາມແລ້ວວະ ສາມຫຼືວ່າສອງນີ້? ສອງ. ສອງເນາະ. ອັນໜຶ່ງແຕກ. ໂດຍ ຄັນວ່າມີເງິນມີຄຳຈະເອົາອອກໂຕນີ້ ທໍ່ໄປໃສ່ຢູ່ພຸ້ນອີກ ຂຸດຢູ່ພຸ້ນອີກ ທາງນັ້ນ. ມັນຊິເປັນແນວນັ້ນຫວາ? ໂດຍ ແຕ່ວ່າອັນນັ້ນລະ ມັນແຕກແລ້ວ ກໍເລີຍແບບວ່າໃສ່ແຕ່ສອງ. ໂດຍ ສອງມັນຕື້ນໂພດ ສອງ. ແມ່ນ. ບໍ່ແມ່ນດິນຊິເຈົ້າເນາະ ນີ້ເນາະ. ບໍ່ແມ່ນແລ້ວ. ໂດຍ ແຕ່ເຂົາເຈົ້າກໍເອົາໃຫ້ບໍ່ ແບບວ່າຕັ້ງຫ້ອງນ້ຳມາຫຍັງຢູ່ນີ້? ບໍ່ແຫຼະ ດິນເຂົາເຈົ້ານະ. ຊິເຈົ້າລົງຢູ່ນີ້ເດ້ຊະ ເພິ່ນບໍ່ໄດ້ເວົ້າຫຍັງ? ເອົາລົງຕອນນັ້ນເດ້. ໂດຍ. ເອົາລົງຕອນຍັງບໍ່ໄດ້ແລກເດ້. ໂດຍ ໂດຍ ແລກຕົວໃດ? ແລກດິນຕົວນັ້ນບໍ່? ແມ່ນ. ໂດຍ ອັນນັ້ນບໍ່? ອ້າວ ແຕ່ເກົ່າດິນຊິເຈົ້າ ແຕ່ເກົ່າ ຕອນນີ້. ແມ່ນ. ໂດຍ ແລ້ວຊິເຈົ້າແລກຢູ່ພຸ້ນບັດນີ້. ແມ່ນ. ແມ່ນບໍ່? ແມ່ນ. ໂດຍ ຕອນແລກ ເຂົ້າໃຈແລ້ວ ເຂົ້າໃຈແລ້ວ. ອັນນີ້ເດ້ຊະ ໝາກຫຍັງນີ້? ໝາກ ປູກ ແບບວ່າ ມັນຫຍັງຂອງເຂົາໝົດ. ໂດຍ. ປູກມົງກົດໄມ້ນີ້. ໂດຍ. ຂອງເຂົາໝົດ. ຂອງແຖວບ້ານນີ້ບໍ່? ຮະ? ຂອງຄົນແຖວບ້ານນີ້ບໍ່? ບໍ່ລະ ຂອງຄົນແຖວບ້ານ. ຄົນແຖວໃດເຈົ້າຂອງດິນດຽວນີ້? ຄົນແຖວບ້ານວ່າຄົນແຖວບ້ານກໍບໍ່ແມ່ນວ່າຄົນຫຼາຍແບບນີ້. ໂດຍ. ໂອ້ ໝາກຕອງກະເປັນດອກແລ້ວເນາະ. ແມ່ນ. ເຄີຍໄດ້ກິນຢູ່ບໍ່ ໝາກຕອງຢູ່ນີ້? ກິນ. ຄູ່ປີບໍ່? ຮະ? ຄູ່ປີໃດ? ບໍ່ ບາງປີມັນກະໄດ້ກິນ ບາງປີມັນກະບໍ່ໄດ້ກິນ. ໂດຍ. ປີນີ້ ໂອ້ ຄືຊິດົກເນາະ. ຫວານບໍ່ໝາກຕອງນີ້? ຫວານ. ໂດຍ. ກໍວ່າຫວານ ຫວານໜ້ອຍໜຶ່ງ ເພາະວ່າບໍ່ແມ່ນ. ໂອ້ ໝາກມີກໍໃຫຍ່ແລ້ວ. ແຕ່ເກົ່ານີ້ໝາກມີໃຜ ແຕ່ເກົ່ານີ້? ໝາກມີຊຸເຈົ້າບໍ່? ໝາກມີເຂົາເຈົ້າບໍ່? ຂອງຊຸມຂ້ອຍໝົດເລີຍ. ໂດຍ. ແຕ່ເກົ່າ ແຕ່ເກົ່າດິນຊຸເຈົ້າເນາະ. ແມ່ນ. ແລ້ວກໍປ່ຽນກັບດິນໂຕເຮັດເຮືອນດຽວນີ້. ແມ່ນ. ໂດຍ ໂດຍ. ວ່າໝ່ອງນີ້ມັນໄກໂພດຈາກໝູ່ບ້ານ. ໂດຍ ໂດຍ ແມ່ນແຫຼະ. ວ່າ ໝ່ອງນີ້ມັນເປັນລຸ່ມນ້ຳ. ໂດຍ ເອົ້າ ຄັນເວລາຝົນຕົກ ມັນບໍ່ຖ້ວມບໍ່ຢູ່ນີ້ບໍ່? ບໍ່ຖ້ວມເນາະ. ບໍ່. ໜອງໃຜຕົວນັ້ນຫະ? ໜອງເຮົາ. ຄິດວ່າໜອງຊິເຈົ້າບໍ່ແມ່ນ? ໂດຍ ພາຕະນາງ. ໂດຍ ໂດຍ. ໄປ ສຽງເດັກນ້ອຍເຮັດຫຍັງ? ໄປ ກັບຢູ່ພຸ້ນລະ. ນະ ອັນນີ້ແມ່ນດິນຊິເຈົ້າເລີຍນີ້ເນາະ. ແມ່ນ. ໂດຍ ໂດຍ. ສະບາຍຢູ່ ເຮັດຫ້ອງນ້ຳ. ຍັງບໍ່ໄດ້ເຮັດໃບຕາດິນ ແຕ່ແທກໄວ້ແລ້ວ. ໂດຍ ແຕ່ວ່າຄັກຢູ່ ເຮັດຫ້ອງນ້ຳຢູ່ນີ້ຄັກຢູ່. ແມ່ນ ກໍເຮັດບ່ອນນີ້ແຫຼະ ໃຫ້ມັນເປັນຫຼຸມ. ໂດຍ. ມື້ວານນີ້ໄປນອນຢູ່ສວນມັນຕົ້ນເລີຍແຫຼະ. ເຈົ້າຫະ? ແມ່ນ ນອນກັບພໍ່ຕູ້. ເຮັດຫຍັງ? ນອນເຝົ້າມາຫຍັງຢູ່ພຸ້ນ? ອ້າວ ກໍເຝົ້າ ມັນ ມັນແຫຼະ. ກົດແລ້ວ? ຮະ? ກົດແລ້ວ? ກົດແລ້ວ ກໍລືມບອກມື້ກີ້ນີ້. ໂດຍ ກົດແລ້ວ. ໂດຍ ໂດຍ. ຄິດວ່າຍັງບໍ່ໄດ້ກົນຊະດອກ. ອ້າວ ມື້ນີ້ເຈົ້າຕ້ອງນອນເຝົ້າອີກ? ບໍ່ແລະ ບໍ່. ເຂົາຂຶ້ນລົດແລ້ວບໍ່ມື້ນີ້? ແມ່ນ ເຂົາຂຶ້ນລົດ. ໂດຍ. ຖ້າບໍ່ໄດ້ຂຶ້ນລົດລະຢ້ານແຫຼະ ເພາະວ່າມື້ວານນີ້ເຫັນໄຟ. ບໍ່? ແມ່ນ. ໄຟຫຍັງ? ຮະ? ໄຟສາຍເຂົາ? ບໍ່ ເອົ້າ ກໍບໍ່ຮູ້ຄືກັນ ໄຟສາຍຫຼືໄຟຫຍັງ. ຢ້ານຫຍັງ? ເອົ້າ ກໍຢ້ານແຫຼະເນາະ ອອກສີຂຽວເນາະ. ບໍ່? ໃຜຊິບໍ່ຢ້ານ? ແມ່ນບໍ່ ຕຸນກາ? ເອົ້າ ບໍ່ແມ່ນຕາລາຍບໍ່ ຢ້ານ? ບໍ່ຈັກ ຫຼິ້ນໂທລະສັບ ຖ້າແບບວ່າຊິຢາກນອນແຫຼະ ຢາກນອນ ແຕ່ຢ້ານແບບວ່າເຝົ້າມັນຕົ້ນ. ໂດຍ. ຄ່ອຍແບບວ່າເບິ່ງກ່ອນ. ພໍ່ຕູ້ເດ້ ພໍ່ຕູ້ກໍເຫັນບໍ່? ໂອ້ ພໍ່ຕູ້ຢາກຫຼັບແລ້ວ ພໍ່ຕູ້ຫຼັບແລ້ວ. ເພິ່ນວ່າເຫັນໄຟສີຂຽວໆບໍ່? ແມ່ນບໍ່? ແມ່ນ ເຫັນໄຟສີຂຽວ ພໍ່ຕູ້ກໍເຄີຍເຫັນຕອນນັ້ນເດ້. ໂດຍ. ໝາກມ່ວງຈະຊິກິນເຮັດຫຍັງ ມັນຍັງບໍ່ທັນໄດ້ເປັນໝາກເທື່ອ. ເອົ້າ ໂອ້ ນີ້ກໍຈົນໃຫຍ່ແລ້ວເນາະ. ທ່ານເອົາ ເພິ່ນກໍສະບາຍດີແລ້ວ. ພໍ່ຕູ້ເອົາໄວ້ເດ້ ເພິ່ນວ່ານີ້ນະ ເອົາໄວ້ແລ້ວຢາກເຮັດແນວບໍ່? ໄປດີກ່ອນ ໄປດີປ້າລຸງ. ຄັນມັນໃຫຍ່ແລ້ວເພິ່ນຊິຂຸດແລ້ວເຮັດແນວ ເພິ່ນຊິປູກບໍ່? ໄປດີປ້າລຸງກ່ອນນະ. ເອົ້າ ໄປດີ. ໂອ້ ໄປດີເດີປ້າລຸງ. ໂດຍ. ເອົ້າ ໄປ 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 ໄປ. ບໍ່ແມ່ນມັນຊິເຈົ້າບໍ່ນັ້ນ? ສຽງລົດ ສຽງລົດຢີນບໍ່? ແມ່ນ. ໄດ້ສຽງລົດຢີນ ຍັງບໍ່ໄດ້ເບິ່ງ. ໂອ້ ມັນຕົ້ນກ້າໄດ້ເຕັມລົດຢີນລອຍບໍ່? ບໍ່ ບໍ່ເຕັມດອກ. ເຕັມດອກ. ນີ້ສຽງລົດຢີນເດ້. ບໍ່ເຕັມດອກ ເພາະວ່າບໍ່ໄດ້ເກີດ ມັນ ໂດຍ ບໍ່ໄດ້ໃຫຍ່. ຈັກຄົນ ຈັກຄົນກົນ? ຮະ? ຈັກຄົນກົນມັນ? ຄົນກະ ເຂົາກົນແບບວ່າເຂົາຮັບຈ້າງເໝົາເດ້. ໂດຍ. ຮັບຈ້າງເໝົາກະປະມານຫ້າຄົນ. ໂດຍ. ເຂົາຂຶ້ນ ເຂົາກົນ ເຂົາເອົາຂຶ້ນລົດເລີຍ. ໂດຍ ໂດຍ ແມ່ນແຫຼະ ເພາະວ່າແມ່ຕູ້ເພິ່ນກະເຖົ້າແດ່ ພໍ່ຕູ້ເພິ່ນກະເຖົ້າແດ່ ດີແລ້ວ ໄດ້ເທົ່າໃດກະຢ່າມັນ ເພາະວ່າເຮົາກະບໍ່ໄດ້ອອກເຫື່ອອອກແຮງແດ່ກໍມັນ ຄັນວ່າອອກເຫື່ອອອກແຮງນີ້ກະສອງຄົນຈັກຊິວ່າຈັ່ງໃດ. ຈະອີ ຄົນບ້ານໃດກົນມັນ? ຄົນບ້ານໃດກົນມັນຊິເຈົ້າ? ບ້ານຫຍັງ? ບ້ານແບບວ່າ ບ້ານຝັ່ງ ບ້ານອາລ່າງບໍ່? ບ້ານຄຽງໄຄບໍ່? ອາລ່າງ. ມາ ມາ ນູດາ ເອົາ ສະບາຍດີປ້າລຸງກ່ອນ ເອົາ ນົບມືກ່ອນ ເຈົ້າຕ້ອງສະບາຍດີ ໂດຍ ເອົາ ບາຍບາຍເລີຍບາດນີ້ ບາຍບາຍເລີຍ ໂດຍ ເອົາ. ເອົາ ເອົາ ເອີຍ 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 ເບິ່ງແຂ້ວເຈົ້ານະ ບໍ່ເຫັນຊ້ຳ ເບິ່ງແຂ້ວປະຕູເນາະ. ເອົາ ກະສຳລັບຄລິບນີ້ກະຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ ພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນ ຂອບບຸນຂອບຄຸນ. ສຳລັບຄລິບນີ້ກະຊິຂໍຄຳວ່າສະບາຍດີເດີ. ເອົາ.